ະເທດລາວເປັນປະເທດທີ່ມີມູນເຊື້ອທາງວັດທະນະທຳທີ່ເກົ່າແກ່ ແລະ ສືບທອດກັນມາແຕ່ບູຮານນະການ ແລະ ມີຮ່ອງຮອຍທາງປະຫວັດສາດຢ່າງຫຼວງຫຼາຍ, ລວມທັງສະຖານທີ່ທ່ອງທ່ຽວທີ່ຂຶ້ນຊື່ລືນາມໃນແຕ່ລະແຂວງກໍໂດດເດັ່ນເຊັ່ນດຽວກັນ. ເຊິ່ງຜ່ານມາອົງການຢູເນສໂກ ຫຼື ຈະຮ້ອງອີກຊື່ໜຶ່ງວ່າ ອົງການສຶກສາວິທະຍາສາດ ແລະ ວັດທະນະທຳແຫ່ງສະຫະປະຊາຊາດ ໄດ້ຮັບຮອງ ແລະ ຂຶ້ນທະບຽນແຫຼ່ງມໍລະດົກໂລກຂອງປະເທດລາວທັງໝົດສີ່ແຫຼ່ງ ແລະ ປະກອບດ້ວຍແຫຼ່ງມໍລະດົກໂລກທາງວັດທະນະທຳສາມແຫ່ງ ແລະ ແຫຼ່ງມໍລະດົກໂລກທາງທຳມະຊາດໜຶ່ງແຫ່ງ. ເຊິ່ງແຫຼ່ງມໍລະດົກໂລກທາງວັດທະນະທຳສາມແຫ່ງມີຄື: ໜຶ່ງ, ເມືອງຫຼວງພະບາງ ຕັ້ງຢູ່ແຂວງຫຼວງພະບາງ. ອົງການຢູເນສໂກໄດ້ຮັບຮອງ ແລະ ຂຶ້ນທະບຽນເປັນມໍລະດົກໂລກທາງວັດທະນະທຳໃນປີ 1995. ຫຼວງພະບາງ ເຊິ່ງອົງການຢູເນສໂກຍົກຍ້ອງໃຫ້ເປັນເມືອງມໍລະດົກໂລກແຫ່ງທຳອິດຂອງປະເທດລາວ ດ້ວຍເຫດຜົນທີ່ວ່າ ຫຼວງພະບາງມີວັດທະນະທຳທີ່ເກົ່າແກ່ຢ່າງຫຼວງຫຼາຍ ແລະ ມີບ້ານເຮືອນທີ່ເປັນເອກະລັກ, ເຊິ່ງຕົວເມືອງຕັ້ງຢູ່ຕາມລຽບແຄມແມ່ນ້ຳຂອງ, ຂະໜົບທຳນຽມປະເພນີຍັງຮັກສາຄວາມດັ້ງເດີມໄວ້. ສອງ, ປາສາດຫີນວັດພູ, ເຊິ່ງຕັ້ງຢູ່ແຂວງຈຳປາສັກ. ອົງການຢູເນສໂກໄດ້ຮັບຮອງ ແລະ ຂຶ້ນທະບຽນເປັນມໍລະດົກໂລກທາງວັດທະນະທຳໃນປີ 2001 ແຫ່ງທີສອງຂອງລາວ, ເຊິ່ງເປັນບູຮານສະຖານອາລິຍະທຳທາງກຳປູເຈຍ. ສະຖານທີ່ແຫ່ງນີ້ຕັ້ງຢູ່ປະເທດລາວຕອນໃຕ້, ເປັນປາສາດຫີນທີ່ໃຫຍ່ທີ່ສຸດໃນປະເທດລາວ, ເຊິ່ງມີອາຍຸຫຼາຍກວ່າ 1000 ປີ. ປາສາດຫີນແຫ່ງນີ້ມີຄວາມໂດດເດັ່ນທາງດ້ານສິ່ງກໍ່ສ້າງ, ຖືວ່າເປັນຕົວແທນທາງດ້ານການພັດທະນາວັດທະນະທຳ, ສັງຄົມ, ສິລະປະກຳ, ວິທະຍາສາດ, ເທັກໂນໂລຊີ, ອຸດສາຫະກຳໃນປະຫວັດສາດຂອງມະນຸດຊາດ. ສາມ, ທົ່ງໄຫຫີນ ຕັ້ງຢູ່ແຂວງຊຽງຂວາງ. ອົງການຢູເນສໂກໄດ້ຮັບຮອງ ແລະ ຂຶ້ນທະບຽນເປັນມໍລະດົກໂລກທາງວັດທະນະທຳໃນປີ 2019 ແຫ່ງທີສາມຂອງລາວ. ເຊິ່ງທົ່ງໄຫຫີນແຫ່ງນີ້ຕັ້ງຢູ່ບໍລິເວນຮາບພຽງໃນແຂວງຊຽງຂວາງ, ຖືເປັນສະຖານທີ່ບູຮານຄະດີທີ່ສຳຄັນທາງປະຫວັດສາດ, ທີ່ຫຼັກໆຈະມີຢູ່ສາມທົ່ງໄຫຫີນ, ຖ້າລວມແລ້ວກໍປະມານ 440 ໄຫ ແລະ ມີຫຼາຍຮູບຊົງ, ບາງໄຫກໍມີຮູບຊົງເປັນກະບອກ, ບາງໄຫກໍມີຮູບຊົງເປັນສີ່ຫຼ່ຽມ, ເຊິ່ງອາຍຸຂອງໄຫປະມານ 2500 ຫາ 3000 ປີ. ແລະ ມາເຖິງແຫ່ງທີສີ່ ທີ່ທາງອົງການຢູເນສໂກຮັບຮອງເອົາ ແລະ ຂຶ້ນທະບຽນເປັນມໍລະດົກໂລກໃໝ່ໆໝາດໆ ນັ້ນກໍຄື ອຸທິຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກຢ່າງເປັນທາງການໃນວັນທີ 13 ກໍລະກົດ 2025 ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ປາຣີ ປະເທດຝຣັ່ງ ໄດ້ຮັບການຮັບຮອງເອົາອຸທິຍານແຫ່ງຊາດຫີນຜາໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງ ສປປ ລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທິຍານແຫ່ງຊາດຟອງຢາ ແກງບາງ ມໍລະດົກໂລກທາງທຳມະຊາດແຂວງກວາງຈີ ຂອງ ສສ ຫວຽດນາມ ຢ່າງເປັນທາງການ. ການຂຶ້ນທະບຽນເປັນມໍລະດົກໂລກໃນຄັ້ງນີ້ ເກີດຈາກການຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່ ເຊິ່ງໄດ້ແກ່ ເຊິ່ງເປັນໜຶ່ງໃນພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້. ຖ້ຳມະຫັດສະຈັນ ຖ້ຳລອດເຊບັ້ງໄຟ ທີ່ຍາວເຖິງ 6.4 ກິໂລແມັດ ເປັນແຫຼ່ງທີ່ຢູ່ອາໄສສຳຄັນຂອງສັດທີ່ຫາຍາກ ແລະ ໃນບັນຊີສັດທີ່ໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ, ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້. ການຍອມຮັບໃນລະດັບໂລກເປັນຜົນມາຈາກຄວາມຮ່ວມມືຫຼາຍປີລະຫວ່າງລັດຖະບານລາວ, ຊຸມຊົນທ້ອງຖິ່ນ ແລະ ຄູ່ຮ່ວມພັດທະນາສາກົນ, ດ້ວຍການສະໜັບສະໜູນຢ່າງມີຍຸດທະສາດຈາກກະຊວງຮ່ວມມືດ້ານເສດຖະກິດການພັດທະນາ ແຫ່ງສະຫະພາບສາທາລະນະລັດເຢຍລະມັນ ແລະ ສະຫະພາບເອີຣົບ. ສິ່ງທີ່ເຮັດໃຫ້ຫີນໜາມໜໍ່ໂດດເດັ່ນຍິ່ງຂຶ້ນ ບໍ່ແມ່ນຄວາມອຸດົມສົມບູນທາງລະບົບນິເວດເທົ່ານັ້ນ, ແຕ່ມັນຍັງເປັນຕົ້ນແບບສຳລັບການຮ່ວມມືຂ້າມຊາຍແດນ, ການເຊື່ອມໂຍງຂອງລະບົບນິເວດລະຫວ່າງ ສປປ ລາວ ແລະ ສສ ຫວຽດນາມ. ຄວາມສຳເລັດໃນຄັ້ງນີ້ເປັນຕົວພິສູດວ່າ ການຮ່ວມມືລະຫວ່າງປະເທດ, ການນຳພາລະດັບຊາດ ແລະ ການມີສ່ວນຮ່ວມຢ່າງຈິງຈັງຂອງຊຸມຊົນທ້ອງຖິ່ນ ສາມາດນຳໄປສູ່ຜົນສຳເລັດທາງດ້ານການອະນຸລັກ ແລະ ການພັດທະນາທີ່ຍືນຍົງໄດ້ຢ່າງແທ້ຈິງ.